ອ້ ນີ້ມີແຕ່ໂຕໃຫຍ່ໆເລີຍ ກໍເກືອບເຕັມຄຸ ຫອຍເຊີຣີ. ຄັນໄປຫາແບບນີ້ໄດ້ແບບນີ້ບໍ່ເມື່ອຍເນາະ ມາ. ສະບາຍດີຍາມແລງໆທຸກຄົນ ຕອນນີ້ບ່າວເອງກະຍັງຢູ່ບ້ານພູເມືອງມີທຸກຄົນ ແລ້ວກະຊິໄປເກັບຫອຍທຸກຄົນ ເພາະວ່າສາວໄປວ່າຫອຍຫຼາຍ ຫຼັງຈາກຝົນຕົກມາທຸກຄົນເອີຍ. ໄປ ຈັ່ງໃດກໍຝາກໄປຕິດຕາມຮັບຊົມນຳກັນທຸກຄົນ. ນີ້ທຸກຄົນ ຕອນນີ້ໄປກັບນ້ອງສາວເພິ່ນ ແລ້ວກະສາວໄປ. ທາງໃດຫອຍຫຼາຍສາວໄປ? ທາງນີ້ບໍ່? ຜູ້ໃດໄປເກັບມື້ນັ້ນ ນ້ອງເຈົ້າບໍ່? ບໍ່ ສາວໄປ ບໍ່ມີເກີບບໍ່ເຈົ້າບໍ່? ລະວັງເດີ ຕີນເຈົ້າ ເຈົ້າໜ້ອຍເດີ. ເສັ້ນທາງນີ້ຄືເສັ້ນທາງໄປອາບນ້ຳເດີທຸກຄົນ ເປັນເສັ້ນທາງຫ້ວຍສະປິງ. ອັນນີ້ກໍເປັນທົ່ງນາ ຖ້າວ່າເຂົາເຈົ້າດຳແລ້ວກໍ ໂອ້ ມັນງາມຫຼາຍທຸກຄົນ ເພາະວ່າມັນຢູ່ກັບ ຕິດກັບບ້ານພີ່ນ້ອງ ເພາະວ່າຂີ້ຝຸ່ນມາແຕ່ບ້ານ ກໍຄືງາມເລີຍ ເຂົາເຈົ້າບໍ່ໃສ່ຝຸ່ນອີກ ແຕ່ວ່າ ໂອ້ ງາມເລີຍ. ນີ້ທຸກຄົນ ໂອ້ ການີ້ງາມເລີຍເນາະ ສາວໄປເນາະ. ໂອ້ ຕາສະອອນເດ້ທຸກຄົນເດ້ ເຫັນບໍ່? ກາເຂົາງາມອີ່ຫຼີ ຂຽວຂະໜາດເລີຍທຸກຄົນເດ້. ໄປໄດ້ບໍ່? ໄດ້ບໍ່ສາວໄປ? ສາວໄປ ສາວໄປ ຮະ ຫຼອດເອົາ ຫຼອດເອົາເດີ. ທາງໄປເກັບຫອຍເດີທຸກຄົນ. ເອີຍ ແລ້ວ ຂາດ ສົ່ງຂາດ. ໂອ້ຍ ທຸກຄົນເອີຍ ນີ້ຖືກນ້ຳໝາກຈັບ ບໍ່ແມ່ນນ້ຳໝາກຈັບ ຖືກຕາໜ່າງ. ໂອ້ ແຖວນີ້ຂີ້ເຫຍື້ອຫຼາຍພີ່ນ້ອງ. ປາ ກາເຂົາເລີ່ມໃຫຍ່ແລ້ວເດີທຸກຄົນເດີ. ສຸດຍອດຫຼາຍ ງາມອີ່ຫຼີ. ເອົາ ໄປຫາເກັບຫອຍເດີທຸກຄົນ. ເປັນຈັ່ງໃດວ່າຊິໄດ້ຫອຍຫຼືບໍ່? ປາ ກາງາມອີ່ຫຼີພີ່ນ້ອງ ຄືແບບຫວານຫຼາຍແທ້. ໜຶ່ງ ແລ້ວກະສອງ ສາມ ສາມຄັນນາພີ່ນ້ອງ. ຊາວບ້ານເຂົາເຈົ້າເອົາຄວາຍມາບ້ານ ມາເຮືອນມາຊ່ອງ. ເລິກວ່າຫວ່ານການີ້ຫຼາຍອີ່ຫຼີ ຄືຊິແມ່ນແບບມັນຫຼາຍ ຫຼາຍບ່ອນທີ່ຈະດຳທຸກຄົນເອີຍ. ໂອ້ ທາງນີ້ບໍ່ມີນ້ຳເວີຍ. ຝົນຕົກປີນີ້ນະບໍ່ຫຼາຍເດ້ ກໍເລີຍເຮັດໃຫ້ນ້ຳນະມັນຂາດ. ໂອ້ ໃສ ຈັ່ງຊີ້ບໍ່? ເບິ່ງ ອໍ ຫອຍ ຫອຍແດງ ຫອຍປາກກວ້າງ. ຊື້ທາງ ທາງການຮະ. ໄປເກັບຮອດໃສຕອນນີ້ນະ? ຫາເກັບເອົາຕາມນີ້ແຫຼະ ຕາມນ້ຳໄຫຼນີ້ແຫຼະ. ເລັດລະ ໃສ ປານໃດເຮົາ ນີ້ທຸກຄົນເຫັນບໍ່? ພຸ້ນ ມັນໄດ້ຫອຍນະ ໄດ້ຫອຍນະ ເອົາບໍ່ໄດ້ທຸກຄົນເດີ. ໂອ້ ມັນຄືຝົນຊິຕົກທຸກຄົນ ຝົນຊິຕົກກໍບໍ່ຈັກແລ້ວບາດນີ້. ເບິ່ງ ຕາເວັນກໍຊິຕົກດິນແລ້ວທຸກຄົນເດີ ໄດ້ບໍ່ສະໄປ? ໄດ້ແຕ່ບໍ່ຫຼາຍເນາະ ຂ້ອຍນີ້ຍັງບໍ່ໄດ້ຈັກໂຕເລີຍ ແມ່ນບໍ່ນີ້ນະ? ນີ້ທຸກຄົນໄດ້ແລ້ວ ນີ້ເຫັນບໍ່? ແຕ່ວ່າຮອຍມັນບໍ່ໄດ້ໃຫຍ່ເດ້ທຸກຄົນເດີ ຮອຍຫາກະອອກມາເດ້ ອອກມາໃໝ່. ໂອ້ ທຸກຄົນເອີຍ ຄັນຮອດຍາມກ້າໃຫຍ່ ຫຼືວ່າເຂົ້າໃຫຍ່ແລ້ວ ໂອ້ ຫຼາຍເນາະ ສະໄປເນາະ. ຕອນນີ້ນະ ກ້າກໍຍັງບໍ່ທັນໄດ້ໃຫຍ່ເດ້ ແຕ່ມັນເລີ່ມອອກມາແລ້ວ ນີ້ ໂອ້ ທຸກຄົນເອີຍ ຫຼາຍໄດ໋ ຫາງົມເອົາເທື່ອນີ້ກໍໄດ້ເດີ. ໄດ້ຫຼາຍທຸກຄົນເອີຍ ໃຊ້ໄດ້ຜູ້ງົມນະ. ເອົາ ນີ້ ໂອ້ ສະອຶກແລ້ວນະ ໄດ້ຫຼາຍແລ້ວເດີ ໄດ້ຫຼາຍແລ້ວທຸກຄົນເດີ. ຫາເກັບເອົາຕາມທົ່ງນານີ້ແຫຼະ ເບິ່ງ ໄປຫາສາວໄບກ່ອນ. ໃສ່ ເບິ່ງເຕັມມືແລ້ວເນາະ ເຕັມມືແລ້ວ ມາ ເອົາ ທຸກຄົນເອີຍ ເອົາລະ ເຕັມມືແລ້ວ ປ້າ ທຸກຄົນເອີຍ ຫຼາຍໄດ໋ ເຕັມມືແລ້ວ ຖ້ານ້ອງເພິ່ນມາກ່ອນ. ໂອ້ ເກັບນີ້ກໍພໍໄດ້ເນາະ ສະໄປເນາະ ຜູ້ ປ້າໂຕ ຫອຍເຊີຣີເດີທຸກຄົນເອີຍ ເຕັມມືແລ້ວ ມາພີ້ ມາພີ້ ເອົາໄປເອີຍ ປ້າ ທຸກຄົນ ເຫັນບໍ່ນີ້ ພຸ້ນ ຫຼາຍອີ່ຫຼີພີ່ນ້ອງເອີຍ. ຫອຍເຊີຣີແຖວທົ່ງນາຫຼາຍພຸ້ນ ປາໂທ້ ຫຼາຍຂະໜາດເລີຍ. ເອົາທາງເອົາ ຈຸ້ຍ ສະໂຕະ ເອົາ ມາໃສ່ ມາໃສ່ ເອົາ ຮຽບຮ້ອຍ ຕອນນີ້ຫຼາຍ ໄດ້ຫຼາຍແລ້ວເດ້ ປາໂທ້ ໄປເກັບໜ້ອຍດຽວໜຶ່ງສະໄປເນາະ ເກັບໜ້ອຍດຽວໜຶ່ງໄດ້ຫຼາຍແລ້ວ. ມີແຕ່ໂຕໃຫຍ່ໆເດີທຸກຄົນເດີ ນີ້ເຫັນບໍ່? ຕາສະອອນເດ້ທຸກຄົນເອີຍ ຮອດຍາມເຂົ້າມັນໃຫຍ່ຈັກໜ້ອຍ ໂອ້ ບອກເລີຍ ຫອຍນີ້ກິນບໍ່ໝົດ ເຂົາເຈົ້າເກັບນະບໍ່ໝົດເລີຍ. ຄັນບໍ່ຕີນີ້ເທີຈາກຫຼອນຮະ. ເອົາ ກິນໄດ້ໄໝແຖວນັ້ນນະ? ຕາສະອອນຫຼາຍທຸກຄົນເລີຍ ຫອຍ. ເຫັນບໍ່? ເຫັນປຶດໆບໍ່? ເຕັມມືແລ້ວເດ້ ພຸ້ນເບິ່ງນ້ອງຊາຍເຈົ້າ ສຳລັບໃສ່ເສື້ອແລ້ວເນາະ ໃສ່ເສື້ອໂລດທຸກຄົນເອີຍ ບໍ່ໄດ້ຖືຖົງຢາງມາ. ຫອຍເຊີຣີທຸກຄົນເອີຍ ຫອຍປາກກວ້າງ ນີ້ ໂອ້ ນີ້ ມີແຕ່ໂຕໃຫຍ່ໆເລີຍ. ເອີ. ໂອ້ ຕົວໃຫຍ່ຄັກເລີຍ. ນີ້ທຸກຄົນເຫັນບໍ່ ໄດ້ຫຼາຍ ເຕັມມືເລີຍເນາະ. ໄດ້ຫຼາຍເຕີບນະ. ນະ ໂອ້ ຝົນຊິຕົກອີກແລ້ວ. ປ້າ ເກືອບເຕັມຄຸ ເກັບຫາກະໄດ້ໜ້ອຍດຽວໄດ໋ ຫາກະຄັນນາໜຶ່ງທຸກຄົນ. ເບິດແລ້ວ. ເກືອບເຕັມຄຸ. ທອງໄລບໍ? ເອົາ ມາພີ້. ປາ ໂສ້ງປຽກເລີຍ. ໃສ່ເອົາ. ປາ ເພິ່ນໃສ່ເສື້ອເລີຍເດ້ ຈັກນ້ອຍຈັກໃຫຍ່ເອົາເບິດ. ໄປເກັບມາໜ້ອຍດຽວ ແລ້ວກະ ໂອ້ ໄດ້ຫຼາຍ. ກາງຄືນແຮງຫຼາຍເນາະ ສາວປາຍເນາະ ກາງຄືນມັນອອກຫຼາຍ. ອັນນີ້ກາງເວັນມັນກໍບໍ່ຄ່ອຍອອກປານໃດ. ທຸກຄົນນະ ພໍໄປເກັບຢູ່ເດ້. ຄັນຍາມແບບເຂົ້ານີ້ຫຼາຍ ເຂົ້າໃຫຍ່ແລ້ວ ໄປເກັບນີ້ ໂອ້ ໄດ້ຫຼາຍໂລດ. ໄປປຶດໆເດີ. ປາ ຢູ່ພີ້ ຈັກຮ້ອຍບໍ່ ອອກມາແລງ. ຫຼາຍຂະໜາດເລີຍ ຫອຍນີ້ທຸກຄົນເອີຍ. ມັນຕາຍແລ້ວເນາະ. ທາງລຸ່ມນະຍັງທັນໄດ້ລົງໄດ໋ທຸກຄົນເດີ. ຄັນລົງໄປຫາທາງລຸ່ມນະ ໂອ້ ສ່ຳຊິເກັບ. ບໍ່ເຫັນເລີຍ ມີແຕ່ໂຕນ້ອຍໆ. ໃສ່ເສື້ອ. ເຕະບໍ່ເກາະ? ໂອ້ຍ ຄັກເລີຍເນາະ ໄຖນາເລີຍ. ເກັບກໍບໍ່ໄດ້ດົນເດີທຸກຄົນເດີ ກໍເກືອບເຕັມຄຸແລ້ວ. ນ້ອງຂອງສາວປະເຫັນຫອຍອີກແລ້ວ ຫອຍເຊີຣີ ເກືອບຈະເຕັມຄຸ ເຫັນບໍ່ທຸກຄົນ. ຕະບໍ່? ຫາກິນຕາມທຳມະຊາດທຸກຄົນເດີ. ຫາເກັບຫອຍ ເກັບຫອຍ ເກັບໄປຊັ້ນແຫຼະ. ໄປໄດ້ບໍ່? ໂອ້ ໄປບໍ່ໄດ້ດອກ. ງາມບໍ່ເຂົ້ານະ ເຂົ້າຢູ່ນີ້ສະໄພ? ງາມ ງາມເນາະ. ບໍ່ຫຼາຍຊະ. ໂອ້ ຕົ້ມເນາະ. ຂຸດຫຼາຍເລີຍເດ້. ເບິ່ງນ້ອງສາຍສະໄພ ໂອ້ຍ ທຸກຄົນໃສ່ເສື້ອໂລດ ເຮັດສະບາຍໆ. ຄັນນານີ້ມັນກະໃຫຍ່ເດ້ທຸກຄົນ ກວ້າງໃຫຍ່ ເຫັນບໍ່? ພຸ້ນ ຈົນຮອດພຸ້ນ. ແຕ່ວ່າເພິ່ນກະແບບຫວ່ານການີ້ງາມ. ເອົາ ຖືແມ. ຮຽບຮ້ອຍ. ປ້າ ໄດ້ຫຼາຍເນາະ ເຄິ່ງຄຸເລີຍເດີທຸກຄົນ. ໄປຫາແປັບດຽວນັ້ນໄດ້ເຄິ່ງຄຸແລ້ວ. ຕອນນີ້ລ້າງມືລ້າງຕີນ. ປ້າ ເຫັນບໍ່ທຸກຄົນ ໄປເກັບມາໜ້ອຍດຽວໄດ໋ ແຕ່ໄດ້ຫຼາຍ ໄດ້ຫຼາຍທຸກຄົນເອີຍ. ສະອອນ ສະອອນ ຖ້າວ່າຍາມອັນນັ້ນຈັກໜ້ອຍ ໂອ້ ສ່ຳຊິກິນເລີຍ ສ່ຳຊິເກັບເລີຍ. ມີແຕ່ເກັບໄດ້ສ່ຳນີ້ກໍໜ້າຈະໂອເຄແຫຼະ. ທັງຕີນຄືບໍ່ລ້າງເບິດນະ. ເອົາ ໄປບາດນີ້ ໄປເກັບມາແລ້ວກັບບ້ານ. ໄດ້ເປັນ 2 ໂລ 3 ໂລ. ນ້ອງເພິ່ນຖື ສາວໄປ ສາວໄປ ເກັບໄໝ? ນ້ອງຊາຍເພິ່ນກໍຂະຫຍັນຂະຫຍັນ. ນີ້ ສົ່ງສາວໄປຮຽບຮ້ອຍແລ້ວ ຕິດຂີ້ຕົມ. ປ້າ ການີ້ງາມດີທຸກຄົນເອີຍ. ຂ້ອຍສະອອນການີ້ເບິ່ງ ຄວາມງາມຂອງການີ້ ຂຽວ ເຮັດຄືວ່າເຂົາໃສ່ປຸ໋ຍເດ້. ທີ່ແທ້ນັ້ນເຂົາບໍ່ໄດ້ໃສ່ປຸ໋ຍເນາະ ສະໄພ ບໍ່ໄດ້ໃສ່ບໍ່? ກໍຄືແບບມັນມາແຕ່ບ້ານເນາະ ປຸ໋ຍນະມັນມາແຕ່ບ້ານທຸກຄົນ ມັນຢູ່ກັບຕິດບ້ານ. ເຫັນບໍ່? ອັນນີ້ກໍຄືແບບເປັນຫຼັງຄາ ຫຼັງຄາເຮືອນ ຫຼັງຄາຊານ ແບບຂີ້ງົວຂີ້ຄວາຍມັນກໍໄຫຼມາພີ້ ໄຫຼມາຫາ ອັນນີ້ຫ້ວຍນີ້ທຸກຄົນເອີຍ ຈັກຫ້ວຍຈັກຮ່ອງລະ. ໄປ ຍັງບໍ່ທັນໄດ້ລ້າງ ແລ້ວກະຊິລ້າງ. ທາງໃດ ທາງໃດກັນແທ້ບາດນີ້? ເສັ້ນທາງມັນຍາກບ່ອນນີ້ ບໍ່ມີ ເຂົາບໍ່ໄດ້ເຮັດປະຕູ ມັນ ໂອ້ຍ ໂອ້ຍ ເອົາ ທາງໃດບາດນີ້? ລຸຍທາງໃດ? ທາງນີ້ບໍ່? ຢຽບໄປໂລດ ລະວັງຕົກເດີ. ຕຶບ ໂອ້ ເກັ່ງເນາະ. ເອົາ ໄປເກັບມາແປັບດຽວ ໄດ້ຫຼາຍແລ້ວ. ຕາຄຸສາວປາຂາດແລ້ວເນາະ ເກັບຈີກແລ້ວ. ໄປເກັບມາແປັບດຽວທຸກຄົນ ໄດ້ຫຼາຍ. ຄັນໄປຫາແບບນີ້ໄດ້ແບບນີ້ບໍ່ເມື່ອຍເນາະ ມາແປັບດຽວ ໄປແປັບດຽວໄດ້ໂລດ ແນວຢູ່ແນວກິນ. ສະແດງວ່າໃນໝູ່ບ້ານສາວປານີ້ຫອຍນີ້ຫຼາຍ. ຄັນຮອດຍາມເຂົ້ານາໃຫຍ່ນີ້ ສ່ຳຊິກິນເນາະ ຈົນເບື່ອ ບໍ່ຢາກກິນເລີຍ. ຂາຍກໍຂາຍບໍ່ອອກ ສ່ວນຫຼາຍມີແຕ່ຖ້າວ່າຢາກກິນກໍໄປເກັບເອົາ ໄດ້ສ່ຳໃດສ່ຳໜຶ່ງກໍກິນເອົາທຸກຄົນເອີຍ. ຄັນຄືແບບແຖວໃນເມືອງ ໂອ້ ໄດ້ເງິນໄດ໋ ເຂົາເຈົ້າເຮັດຕົ້ມແລ້ວກໍຂາຍ. ມື້ນີ້ຫາຢູ່ຫາກິນຕາມທຳມະຊາດ ເກັບຫອຍເຊີຣີ. ເອົາ ມາຮອດມາເຮືອນຊານສາວໄປແລ້ວທຸກຄົນເອີຍ. ເບິ່ງແຖວຊົນນະບົດນີ້ ເຂົາເຈົ້າມັກຕາກເຄື່ອງແບບຊີ້ທຸກຄົນ ເຮັດຮົ້ວມາແລ້ວກະກຶຕາກຈັ່ງຊີ້ເລີຍ. ແຕ່ວ່າງົວນີ້ ບາງຄົນນະ ເຂົາເຈົ້າບໍ່ມັດເດ້. ແຕ່ດີແຫຼະ ງົວແຖວບ້ານນີ້ນະ ມັນບໍ່ໄດ້ກິນ ມັນບໍ່ກິນເຄື່ອງຂອງ. ເອົາ ລ້າງກ່ອນບາດນີ້. ໄດ້ຫຼາຍເດີທຸກຄົນເດີ. ຕອນນີ້ກໍຊິລ້າງກ່ອນ. ໄປເກັບມາແປັບດຽວກໍໄດ້ຫຼາຍໂລດ. ຕາສະອອນຫອຍເດ້. ເອົາ ລ້າງບາດນີ້. ນີ້ເຫັນບໍ່? ມີແຕ່ໂຕໃຫຍ່ໆເລີຍທຸກຄົນ. ໂອ້ ຂະໜາດເນາະ. ເອົາ ຈັບດີໆ. ນີ້ທຸກຄົນ ລ້າງຫອຍກ່ອນ. ຄັນລ້າງຢູ່ຫ້ວຍຄັກເນາະ. ນາງໜາວຕ່ອຍອັນນີ້ອໍນີ້. ເບິ່ງເດີ. ອ້າວ ຄືໃນແປລອງ. ເອົາ ໃສ່ຖົງບັດນີ້. ຕອນປືດໆ ຕອນປືດໆ ຕອນປືດໆ. ຕົວນ້ອຍໆກໍປະ ເອົາຕົວໃຫຍ່ໆ. ເລືອກເອົາຕົວໃຫຍ່ສ່ຳນີ້ທຸກຄົນ ພໍໄດ້ກິນໄດ້. ຕົວນ້ອຍຫຼາຍກະກິນບໍ່ໄດ້ດອກ. ສັບໄຫຼ ຕອນນີ້ຂໍເມືອກ່ອນເດີ. ນີ້ທຸກຄົນ ນ້ອງກໍໃຈດີທຸກຄົນ ນ້ອງກໍເອົາຫອຍ ຫຼັງຈາກທີ່ໄປເກັບມາກໍນ້ອງບໍ່ເອົາ. ເຈົ້າບໍ່ເອົາເລີຍບໍ່ຫອຍນີ້ນະ? ບໍ່ເອົາເລີຍ? ເຈົ້າບໍ່ກິນບໍ່? ບໍ່ກິນ. ໂອ້ ສະແດງວ່າບ້ານເຈົ້ານີ້ເບື່ອແລ້ວເນາະ ກິນຫອຍນີ້ເນາະ. ຈັ່ງນັ້ນຂໍເມືອເດີ. ທຸກຄົນເດີ ຈັ່ງໃດກໍຂອບໃຈສາວໄບຫຼາຍໆ ທີ່ໄປເກັບຫອຍ ແລ້ວກໍໃຫ້ເອົາມາກິນທຸກຄົນ. ຄລິບນີ້ກໍປິດໄວ້ເທົ່ານີ້ກ່ອນທຸກຄົນເດີ. ເອົາ ກໍຊິໄດ້ໃສ່ຖົງ ແລ້ວກໍຊິເມືອກ່ອນທຸກຄົນ ເພາະວ່າຕອນນີ້ມັນກໍຊິມືດແລ້ວ.